ຫຼາຍຄູ່ຫຼາຍຄົນກໍຍັງຊິບໍ່ເຂົ້າໃຈເນາະ ເລື່ອງນີ້ເນາະ ພີ່ນ້ອງເອີຍ. ກໍມື້ນີ້ກໍທາງສາວນວນກໍຊິມາອະທິບາຍໃຫ້ຟັງແດ່ເລັກໆນ້ອຍໆເນາະ ເພື່ອວ່າເຂົ້າໃຈ. ດຽວກໍຊິວ່າ ໂອ້ຍ ເຂົ້າໃຈຜິດທັງແພດທັງໝໍເພິ່ນເນາະ ພີ່ນ້ອງເນາະ ແລ້ວເນາະ ພີ່ນ້ອງເອີຍ. ແລະທີນີ້ເນາະ ຄືມື້ວານນີ້ເນາະ ທາງສາວນວນນັ້ນ ຖ່າຍຄລິບເນາະ ຫຼືວ່າບັນທຶກສຽງກໍແມ່ນເນາະ ພີ່ນ້ອງເອີຍ. ແບບວ່າທາງແພດທາງໝໍເພິ່ນບໍ່ຂໍອະນຸຍາດໃຫ້ເຜີຍແຜ່ ແລະກໍບໍ່ຢາກໃຫ້ເຫັນພາບ ສ່ວນແບບວ່າບໍ່ຢາກໃຫ້ເຜີຍແຜ່ເນາະ ທາງແພດທາງໝໍ ອັນນີ້ມັນກໍເລື່ອງປົກກະຕິຢູ່ແລ້ວເນາະ ພີ່ນ້ອງເນາະ. ແລະທີນີ້ທາງເຮົາກໍເລີຍບັນທຶກສຽງເນາະ ນາທີທີ່ວ່ານ້ອງເພິ່ນແບບຍົກຍ້າຍເນາະ ບໍ່ແມ່ນວ່າເພິ່ນຜ່າເນາະ ມີແຕ່ເພິ່ນຖ່າຍພາບເນາະ ຜ່າຕັດ ກະດູກນ້ອງເພິ່ນຫັກເນາະ ຂ້າງໜຶ່ງ ແລ້ວກະດາມຕາມດ້ວຍເຫຼັກສອງຂ້າງຫັ້ນແຫຼະເນາະ. ເພິ່ນກໍຖ່າຍມາໃຫ້ທາງສາວນວນເຫັນ ແລ້ວກໍ ໂອ້ຍ ພີ່ນ້ອງ ບາດສຽວຂະໜາດເລີຍເນາະ. ອັນນີ້ຄືແບບຄັ້ງແລກເຫັນແບບຈັດໆຫັ້ນແຫຼະ ພີ່ນ້ອງເອີຍ ແບບ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນ. ສະບາຍດີຕອນເຊົ້າໆເນາະ ພີ່ນ້ອງເນາະ. ຕອນນີ້ກະ 7 ໂມງເຊົ້າເນາະ. ກະພີ່ລະ ພີ່ນ້ອງເອີຍ ຢູ່ເຮືອນຢູ່ຊານເນາະ ຍັງບໍ່ໄດ້ອອກໄປທາງໃດ. ກະຄືອາກາດກະໜາວເນາະ ພີ່ນ້ອງ ໜາວເຢັນແຮງພໍສົມຄວນ. ບັນຍາກາດເນາະ ກະບໍ່ຮູ້ວ່າທາງພີ່ນ້ອງຝັ່ງໄທກະທາງນັ້ນກະເຢັນໜາວຄືກັນບໍ່ເນາະ ພີ່ນ້ອງເອີຍ. ທາງບ້ານສາວນວນນະໜາວແທ້ໜາວວ່າເນາະ. ໂດຍເນາະ ພີ່ນ້ອງເອີຍ ມື້ນີ້ກະທາງສາວນວນກະຊິມາເວົ້າເຖິງເລື່ອງທາງນ້ອງແຕ່ເນາະ ພີ່ນ້ອງເນາະ. ກະຄືມື້ວານນີ້ທາງເຮົາກະຕັ້ງໃຈ ແລ້ວກະພາກັນຊວນກັນໄປຫັ້ນແຫຼະເນາະ ໄປຫາທາງນ້ອງເພິ່ນມື້ວານນີ້ ເພາະວ່າຫຼັງຈາກທີ່ວ່າໂຍກຍ້າຍລົງໄປໂຮງໝໍແຂວງແລ້ວເນາະ ບ່ອນທີ່ວ່າໃຫຍ່ທີ່ສຸດໃນແຂວງສະຫວັນນະເຂດ ພີ່ນ້ອງເອີຍ. ກະປະມານຢູ່ສອງມື້ ມື້ທີສາມ ທາງເຮົາກະລົງໄປຢ້ຽມໄປຢາມຖາມຂ່າວນ້ອງເພິ່ນເນາະ. ກະຄືເສັ້ນທາງໄປນີ້ກະປະມານຢູ່ 40 ກວ່າກິໂລເນາະ. ອາກາດຊ່ວງນີ້ກະໜາວ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະຂີ່ລົດຈັກເນາະ ຂີ່ຄັນໃຜຄັນມັນ ກະລົດລາງກະຫຼາຍເນາະ ເພາະວ່າເຮົາເຂົ້າຕົວເມືອງເນາະ ມັນກະຊິເປັນຊອກຈະລອກຈອກແຈກແດ່ ພໍ່ແມ່ພີ່ນ້ອງເອີຍ. ຫຼາຍຊອກຫຼາຍມຸມເນາະ ກະຕ້ອງລະວັງລົດເຂົ້າລົດອອກ ລົດໄປລົດຜ່ານ ຄືວ່າແຫຼະ ກະສາຍຕາກະແບບລັອກແລັກລັອກແລັກ ກະຊິໄວໆແດ່ເນາະ ເພາະວ່າຖ້າພໍລ່ຳພໍດີກະແບບວ່າເຮົາບໍ່ຊຽນກັບລົດເນາະ ຄືວ່າຂີ່ລົດບໍ່ເກັ່ງເນາະ ກະບໍ່ສາມາດແບບວ່າຜ່ານເສັ້ນທາງຕົວເມືອງ ຫຼືວ່າຕົວແຂວງໄດ້ເນາະ ພີ່ນ້ອງເນາະ ເພາະວ່າລົດຫຼາຍພໍສົມຄວນ ຄືເວົ້າຫັ້ນແຫຼະ. ກະຄືມື້ວານນີ້ເນາະ ທາງສາວນວນເດີນທາງໄປກະປະມານຢູ່ 9 ໂມງ ພີ່ນ້ອງເອີຍເນາະ ໄປຮອດທາງນ້ອງເພິ່ນ ແລ້ວກະພາກັນຖາມນ້ອງເພິ່ນເນາະ ແລ້ວກະຄືນຳຄລິບຫັ້ນແຫຼະເນາະ ທຸກຄົນເນາະ. ຖ້າວ່າໃຜຕິດຕາມກະອາດຊິຮູ້ເລື່ອງລາວເນາະ ແບບວ່າ ທາງເຮົາກະບໍ່ໄດ້ປະໄດ້ຖິ້ມທາງນ້ອງເພິ່ນເນາະ ຕັ້ງແຕ່ຢູ່ເມືອງເນາະ ຈົນຮອດແຂວງເນາະ ກະຖືເຖິງວ່າຊ່ອຍນ້ອງເພິ່ນບໍ່ໄດ້ສ່ຳໃດເນາະ ກະຂຶ້ນຢູ່ກັບວ່າກັບຜູ້ຫຼັກຜູ້ໃຫຍ່ເນາະ. ມື້ນັ້ນກະທາງສາວນວນກະມີທາງຜູ້ຫຼັກຜູ້ໃຫຍ່ເນາະ ໃຫ້ທາງສາວນວນເປັນສະພານບຸນໃຫ້ ກະໄປມອບເງິນໃຫ້ນ້ອງເພິ່ນເບື້ອງຕົ້ນເນາະ ພໍໄດ້ໃຊ້ຈ່າຍເນາະ. ກະເປັນເງິນກະ 2 ລ້ານກີບ ມື້ນັ້ນກະໄປໃຫ້ທາງນ້ອງເພິ່ນເນາະ. ທາງເຮົາກະດີໃຈເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ແບບວ່າເອັນດູສົງສານນ້ອງເພິ່ນ ແລ້ວກະຊ່ອຍຊູມາເນາະ. ທາງເຮົາກະໄດ້ໄປມອບໃຫ້ນ້ອງເພິ່ນ ພໍໄດ້ໃຊ້ຈ່າຍເບື້ອງຕົ້ນ ຊື້ກິນຊື້ຢູ່ ຫຼືວ່າພືດຢາທາໜັງຫັ້ນລະເນາະ ພີ່ນ້ອງເນາະ. ທີ່ມັນແກ້ໄຂໄດ້ກະ ຄືວ່າແຫຼະ ກະດີຂຶ້ນໄປ ຄືວ່າແຫຼະເນາະ. ສະເພາະເຮືອນນ້ອງເພິ່ນນີ້ກະຖາມແລ້ວມື້ວານນີ້ເນາະ ກະຊິເຫຼືອຢູ່ປະມານ 20 ປາຍລ້ານໜ້ອຍໆ ວ່າຊັ້ນເນາະ. ນ້ອງເພິ່ນກະ ແນະນຳປະມານນີ້ເນາະ ເພາະວ່າທາງຜົວນ້ອງແຕ່ຫັ້ນແຫຼະເນາະ ນ້ອງບອຍ ພໍ່ແມ່ພີ່ນ້ອງເອີຍ ເພາະວ່າຢູ່ນຳກັນ ແລ້ວກໍແບບມີແຕ່ນ້ອງເພິ່ນຫັ້ນແຫຼະ ແບບໄປເອົາຫືດເອົາຢາ ຫຼືວ່າໄປຊື້ກິນຊື້ຢູ່ແລງງາຍນ້ຳໃນພີ້ນະເນາະ ບໍ່ໄດ້ມາແບບແກ້ໄຂເນາະ ແລ້ວກໍມີແຕ່ນ້ອງບອຍ ແລ້ວກໍນ້ອງແຕ່ ແລ້ວກໍແມ່ໃໝ່ທາງນ້ອງແຕ່ ແລ້ວກໍພໍ່ເພິ່ນເນາະ ທີ່ວ່າຢູ່ໂຮງໝໍເນາະ ໃກ້ຫັ້ນກໍມີແຕ່ທີມງານສາຍບຸນເຮົາເຂົ້າໄປໄຖ່ຖາມ ຫຼືວ່າໄປໂອ້ໄປລົມແຫຼະເນາະ. ຫຼັງຈາກຫັ້ນກໍມານັ່ງພາກັນຫຼິ້ນຢູ່ແຖວນັ້ນລະ ພີ່ນ້ອງເອີຍ. ຫຼັງຈາກລໍແລ້ວເນາະ ກໍແບບວ່າເຮົາກໍໄປຮອດ ແລ້ວກໍຖາມ ແລ້ວກໍນັ່ງລໍເນາະ ວ່າທາງແພດທາງໝໍເພິ່ນຊິຜ່າຕັດຕອນໃດຕອນໃດຫັ້ນແຫຼະເນາະ. ກໍຄືຫຼາຍຄູ່ຫຼາຍຄົນກໍຍັງຊິບໍ່ເຂົ້າໃຈເນາະເລື່ອງນີ້ເນາະ ພີ່ນ້ອງເອີຍ. ກໍມື້ນີ້ກໍທາງສາວນວນກໍຊິມາອະທິບາຍໃຫ້ຟັງແດ່ເລັກໆນ້ອຍໆເນາະ ເພື່ອວ່າເຂົ້າໃຈ. ດຽວກໍຊິວ່າ ໂອ້ຍ ເຂົ້າໃຈຜິດທາງແພດທາງໝໍເພິ່ນເນາະ ພີ່ນ້ອງເນາະ. ຖືວ່າແພດໝໍເພິ່ນດີໄດ໋ ພີ່ນ້ອງເອີຍ ແບບເອົາໃຈໃສ່ເນາະ ແບບວ່າເພິ່ນກໍບໍ່ປະລະເລີຍເນາະ. ແພດໝໍທຸກຄົນ ຫຼືວ່າຢູ່ໃສກໍຕາມ ເພິ່ນກໍດີທຸກຄົນຫັ້ນແຫຼະເນາະ. ເພາະວ່າເຮົາກໍບໍ່ແມ່ນວ່າຊິໄປອາໄສເພິ່ນລ້າໆເນາະ ກໍເຮົາກໍຕ້ອງໃຊ້ຈ່າຍຫັ້ນແຫຼະ ມັນເປັນເລື່ອງປົກກະຕິເນາະ. ຊິໜັກຊິແພງຊິເບົາ ມັນກໍຕ້ອງໄດ້ໃຊ້ຈ່າຍເພິ່ນຢູ່ແລ້ວເນາະ ພີ່ນ້ອງເອີຍ. ແລະທີນີ້ເນາະ ຄືມື້ວານນີ້ເນາະ ທາງສາວນວນນັ້ນ ຖ່າຍຄລິບເນາະ ຫຼືວ່າບັນທຶກສຽງກໍແມ່ນເນາະ ພີ່ນ້ອງເອີຍ. ແບບວ່າທາງແພດທາງໝໍເພິ່ນບໍ່ຂໍອະນຸຍາດໃຫ້ເຜີຍແຜ່ ແລະກໍບໍ່ຢາກໃຫ້ເຫັນພາບສ່ວນຕ່າງໆ ແບບໃສ່ຊຸດພະຍາບານແຫຼະເນາະ. ອັນນີ້ກໍຄືຂໍໂທດທາງແພດທາງໝໍເນາະ ອັນນີ້ກໍຄືເວົ້າຄວາມຈິງເນາະ ພີ່ນ້ອງເນາະ. ກໍຜິດ ກໍເລີຍຜິດລິຂະສິດ ຫຼືຜິດອີ່ຫຍັງ ອັນນັ້ນ ສ່ວນເພິ່ນຫັ້ນແຫຼະເນາະ ບໍ່ແມ່ນຜິດລິຂະສິດເນາະ. ສ່ວນແບບວ່າບໍ່ຢາກໃຫ້ເຜີຍແຜ່ເນາະ ທາງແພດທາງໝໍ ອັນນີ້ມັນກໍເລື່ອງປົກກະຕິຢູ່ແລ້ວເນາະ ພີ່ນ້ອງເນາະ. ແລະທີນີ້ທາງເຮົາກໍເລີຍບັນທຶກສຽງເນາະ ນາທີທີ່ວ່ານ້ອງເພິ່ນແບບຍົກຍ້າຍເນາະ ບໍ່ແມ່ນວ່າເພິ່ນຜ່າຕັດໄດ໋ ພີ່ນ້ອງເນາະ. ສຽງຮ້ອງນ້ອງດັງສະໜັ່ນນະ ບໍ່ແມ່ນວ່າແພດໝໍເພິ່ນຜ່າຕັດ ນ້ອງເພິ່ນສົດໆໄດ໋ເນາະ. ບາງຄົນກໍວ່າບໍ່ເຂົ້າໃຈວ່າ ແພດໝໍເພິ່ນຄືເຮັດແບບນັ້ນ ເພິ່ນຄືບໍ່ໃສ່ຢາມຶນ ຢາສະຫຼົບເນາະ ປະມານນີ້ ຖາມເຂົ້າມາ. ມັນບໍ່ແມ່ນວ່າເພິ່ນຜ່າຕັດເນາະ ມື້ທີ່ວ່າມື້ວານນີ້ນະ ທາງສາວນວນບັນທຶກສຽງໄວ້ນະ ຄືໄດ້ເວລານາທີເນາະ ທາງແພດທາງໝໍເພິ່ນມາເອົານ້ອງແຕ່ເຂົ້າຫ້ອງຜ່າຕັດເນາະ ພີ່ນ້ອງເນາະ. ທາງນ້ອງເພິ່ນກໍຢູ່ຫ້ອງໜຶ່ງ ແລ້ວກໍນອນແບບຕຽງໜຶ່ງເນາະ. ບາດນີ້ແພດໝໍເພິ່ນມາເອົານ້ອງນະ ຍົກຍ້າຍໄປອີກຫ້ອງຜ່າຕັດ ເຂົ້າຫ້ອງຜ່າຕັດຫັ້ນລະ. ແລະທີນີ້ຍົກຈາກຕຽງທີ່ນ້ອງນອນຕັ້ງແຕ່ມື້ລົງໄປນະ ໃສ່ອີກເບາະຕຽງໜຶ່ງເນາະ. ບັດນີ້ເນາະ ພີ່ນ້ອງ ແບບວ່າແຂ້ງຂານ້ອງນະ ມັນເຈັບເນາະ ບ່ອນທີ່ວ່າມັນຫັກຫັ້ນແຫຼະ ທີ່ມັນຫັກມັນແຕກຫັ້ນແຫຼະ. ບັດນີ້ທາງແພດທາງໝໍເພິ່ນຍໍແຫຼະ ນ້ອງຮ້ອງເນາະ ແລ້ວກະຕັ້ງໂຕ ທາງສາວນວນກໍບັນທຶກບໍ່ໄດ້ດອກ ຕັ້ງແຕ່ທີແລກເນາະ ເພາະວ່າອັນເກງອັນໃຈທາງແພດທາງໝໍເພິ່ນເນາະ ເພາະວ່າເພິ່ນກໍບໍ່ຢາກໃຫ້ຖ່າຍຢູ່ແລ້ວເນາະ ພີ່ນ້ອງເອີຍ. ກໍເລີຍແບບວ່າ ແບບຢາກວ່າບັນທຶກໄວ້ເບິ່ງໄວ້ຫຍັງຫັ້ນແຫຼະເນາະ ພໍໄດ້ໃຫ້ FC ຟັງສຽງນ້ອງ ນາທີທີ່ວ່າຍົກຍ້າຍນ້ອງເພິ່ນໄປເນາະ. ແລະທີນີ້ແຫຼະ ເວລາໂຍກຍ້າຍເຂົ້າຕຽງອື່ນເນາະ ນ້ອງເພິ່ນບາດເຈັບບ່ອນຂາຫັກຫັ້ນແຫຼະ ຮ້ອງສະໜັ່ນເລີຍ ສະໜັ່ນໂຮງໝໍເລີຍເນາະ ເພາະວ່າທາງເຮົາເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍ ຫົດຫູ່ໃຈຫຼາຍເນາະ ແບບເປັນຕາສົງສານນ້ອງແຕ່ຫັ້ນແຫຼະເນາະ ເພາະວ່າບໍ່ຖືກກັບໃຜກໍບໍ່ຮູ້ເນາະ ເລື່ອງນີ້ກໍຄືຊິເຈັບແບບທໍລະມານແຮງຫັ້ນແຫຼະເນາະ ເພາະວ່າກະດູກຫັກ ພີ່ນ້ອງເອີຍ. ຫຼັງຈາກທີ່ວ່າໂຍກຍ້າຍໄປແລ້ວເນາະ ທາງແພດທາງໝໍເພິ່ນກໍບໍ່ໃຫ້ຫຼາຍຄູ່ຫຼາຍຄົນເຂົ້າໄປເນາະ ເພາະວ່າມັນເປັນສ່ວນຕົວເນາະ ຫ້ອງສ່ວນຕົວຜ່າຕັດແລ້ວເນາະ. ທາງເຮົາກໍເຂົ້າໄປຊອກໄປຫຍັງກໍອາດຊິບໍ່ໄດ້ເນາະ ພີ່ນ້ອງເນາະ ກໍເລີຍພາກັນນັ່ງລໍຢູ່ໜ້າຫ້ອງເນາະ. ໜ້າຫ້ອງກໍເອົານ້ອງເພິ່ນເຂົ້າຫ້ອງຜ່າຕັດນີ້ປະມານຢູ່ 2 ໂມງກວ່າໆເນາະ. ຫຼັງຈາກຫັ້ນງຽບ ໃຜກໍຢູ່ຂ້າງນອກເນາະ ນັ່ງຫຼິ້ນນັ່ງໂອ້ນັ່ງລົມກັນ. ຈົນຮອດ 4 ໂມງເນາະ 4 ໂມງກວ່າໆ ພີ່ນ້ອງເອີຍ ກໍຍັງບໍ່ເຫັນ ອັນນ່າ ທາງແພດທາງໝໍເພິ່ນບອກວ່າແລ້ວ ຫຼືວ່າສຳເລັດຫັ້ນແຫຼະເນາະ ມີແຕ່ເພິ່ນຖ່າຍ ຜ່າເນາະ ຜ່າຕັດ ກະດູກນ້ອງເພິ່ນຫັກເນາະ ຂ້າງໜຶ່ງ ແລ້ວກະດາມຕາມດ້ວຍເຫຼັກສອງຂ້າງຫັ້ນແຫຼະເນາະ ເພິ່ນກໍຖ່າຍມາໃຫ້ທາງສາວນວນເຫັນ ແລ້ວກໍ ໂອ້ຍ ພີ່ນ້ອງ ບາດສຽວຂະໜາດເລີຍເນາະ ອັນນີ້ຄືແບບຄັ້ງແລກເຫັນແບບຈັດໆຫັ້ນແຫຼະ ພີ່ນ້ອງເອີຍ ແບບສົດໆຈັດໆ ຖືວ່າບໍ່ນານປານໃດເນາະ ແບບວ່າເຂົ້າໄປນີ້ປະມານ 2 ໂມງກວ່າ ປະມານ 3 ໂມງກວ່າໆເນາະ ເພິ່ນກໍໄດ້ສົ່ງພາບຕ່າງໆ ທີ່ວ່າຜ່າຕັດນ້ອງເພິ່ນ ສົ່ງມາໃຫ້ທີມງານສາຍບຸນເຮົາເບິ່ງເນາະ ກໍເລີຍພາກັນນັ່ງຊົມລົມກັນຢູ່ໜ້າຫ້ອງຜ່າຕັດຫັ້ນແຫຼະ ກໍເລີຍ ອັນ ພາກັນເບິ່ງ ພໍ່ແມ່ພີ່ນ້ອງເອີຍ ກໍຄືວ່ານີ້ເນາະ ພໍນ້ອງເພິ່ນຈະເຈັບປວດ ເພາະວ່າກະດູກເນາະ ກະດູກສອງອັນນັ້ນປະມານນີ້ເນາະ ພີ່ນ້ອງ ມັນຫັກເປັນແບບນີ້ເນາະ ອາດຊິເປັນແຫງ້ມປະມານນີ້ແຫຼະເນາະ ກະດູກຂາໃຫຍ່ ແລະ ມານີ້ມັນຫັກເນາະ ໂຕນີ້ເນາະ ແລ້ວເພິ່ນກໍຕໍ່ ແຕ່ກໍເອົາເຫຼັກສອງອັນນະດາມ ຫຼືວ່າຕາມຫັ້ນແຫຼະເນາະ ບ່ອນທີ່ມັນຫັກ ພີ່ນ້ອງເອີຍ ກໍຍັງຊິລໍພັກຟື້ນດົນນານພໍສົມຄວນເນາະ ທາງນ້ອງແຕເພິ່ນ ພີ່ນ້ອງເອີຍ ກະທາງ FC ເນາະ ເພິ່ນກໍວ່າ ໂອ້ຍ ວ່າຊັ້ນ ຄືຊິມາລໍແຕ່ ອັນນ່າ ຊ່ອງໃຫຍ່ ກໍບໍ່ແມ່ນວ່າລໍຊ່ອງໃຫຍ່ເນາະ ທຸກຄົນເຮົາກໍໄປ ຊິເປັນຊ່ອງໃຫຍ່ຊ່ອງນ້ອຍເນາະ ພີ່ນ້ອງ ກໍເຜີຍແຜ່ອອກເຊັ່ນກັນເນາະ ກະຫຼາຍຄູ່ຫຼາຍຄົນກໍເຫັນເຊັ່ນກັນ ທາງຜູ້ຫຼັກຜູ້ໃຫຍ່ເນາະ ອັນນີ້ມັນກໍຂຶ້ນຢູ່ກັບເພິ່ນ ຊິຊ່ອຍນ້ອງເພິ່ນບໍ່ ຫຼືບໍ່ຊ່ອຍເນາະ ນ້ຳມົກນ້ຳໃຈເພິ່ນນິດໆໜ້ອຍໆເນາະ ກໍແລ້ວແຕ່ເນາະ ພີ່ນ້ອງເອີຍ ແລ້ວແຕ່ເພິ່ນຊິເຂົ້າຫາໃຜ ຊິເຂົ້າຊ່ອງນ້ອຍບໍ່ ຄືຊິເຂົ້າຊ່ອງໃຫຍ່ເນາະ ກໍຄືຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນກໍອາດຊິຮູ້ເນາະວ່າ ສາຍບຸນແຕ່ລະຄົນບໍ່ເຄີຍເອົາເງິນຕົວເອງຊ່ວຍຄົນຈົນດອກ ນອກຈາກວ່ານິດໆໜ້ອຍໆສາມາດຊ່ອຍໄດ້ເນາະ ຖ້າວ່າໜັກຂັ້ນນີ້ເນາະ ໃຜກໍບໍ່ສາມາດຊ່ອຍໄດ້ ເພາະວ່າເງິນຄຳກໍຄືເວົ້າຫັ້ນແຫຼະ ມັນກໍບໍ່ມີເນາະ ຜູ້ໃດກໍເນາະ ພີ່ນ້ອງເອີຍ ແບບວ່າຫາກິນ ຫາເຊົ້າກິນຄ່ຳ ເວົ້າຊັ້ນຊະເນາະ ໃຊ້ຈ່າຍ ເວົ້າແບບງ່າຍໆຊະ ກໍແບບບໍ່ພຽງພໍທຸກຄົນຫັ້ນແຫຼະເນາະ ເພາະວ່າເຮົາໄປກໍຕ້ອງໃຊ້ຈ່າຍນ້ຳໝົກນ້ຳມັນກິນຢູ່ເນາະ ແລ້ວກໍຂອງຝາກຂອງຕ້ອນນ້ອງເພິ່ນນິດໆໜ້ອຍໆຫັ້ນລະເນາະ ບາງທີ ພີ່ນ້ອງເອີຍເນາະ ບາງທີເຮົາກໍ ບາງທີບໍ່ມີກໍ ບາງທີກໍບໍ່ໄດ້ຊື້ໄປເນາະ ບາງທີກໍແບບວ່າໄປອັບເດດອາການນ້ອງເພິ່ນເນາະ ໃຫ້ FC ຫຼາຍໆຄູ່ຫຼາຍຄົນເຫັນຫັ້ນແຫຼະເນາະ ພີ່ນ້ອງເອີຍ ບາງທີວ່າຜູ້ຫຼັກຜູ້ໃຫຍ່ ຫຼືວ່າ FC ແຕ່ລະຄົນແບບວ່າສົງສານນ້ອງເພິ່ນ ຢາກຊ່ອຍສົມທົບເນາະ ເທົ່ານີ້ເທົ່ານັ້ນ ນ້ຳມົກນ້ຳໃຈເພິ່ນ ກໍຂຶ້ນຢູ່ກັບເພິ່ນ ຄືເວົ້າຫັ້ນແຫຼະເນາະ ພີ່ນ້ອງເອີຍ ບໍ່ແມ່ນວ່າ ໂອ້ຍ ຊ່ອງນ້ອຍລໍແຕ່ຊ່ອງໃຫຍ່ວ່າຊັ້ນເນາະ ທາງ FC ເພິ່ນກໍຖາມເຂົ້າມາຫັ້ນແຫຼະເນາະ ອັນນີ້ກໍບໍ່ໄດ້ວ່າເພິ່ນເນາະ ເວົ້າເລື່ອງທີ່ວ່າ FC ເພິ່ນຖາມເຂົ້າມາຫັ້ນແຫຼະ ພີ່ນ້ອງເອີຍ ບໍ່ໄດ້ລໍດອກ ເພາະວ່າເປັນເງິນນ້ອງທັງນັ້ນເນາະ ທີ່ວ່າຜ່າຕັດຕອນນີ້ເປັນເງິນນ້ອງເນາະ ເປັນເງິນນ້ອງທີ່ວ່າ ຜູ້ກໍລະນີເສຍໃຫ້ນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍ 20 ປາຍລ້ານເນາະ ກໍເອົາເງິນຈຳນວນນັ້ນເນາະ ໄປຜ່າຕັດນະ ສ່ວນທີ່ເຫຼືອຫາກກະບໍ່ຮູ້ວ່າຊິເຫຼືອເທົ່າໃດເນາະ ອັນນີ້ຍັງບໍ່ຮູ້ ພີ່ນ້ອງເອີຍ ລາຍລະອຽດກໍຕ້ອງໄປຖາມນ້ອງເພິ່ນອີກທີໜຶ່ງເນາະ ມັນກໍຕ້ອງໃຊ້ຈ່າຍຫືດຢາທານັງເນາະ ຄ່ານີ້ຄ່າຫັ້ນຫັ້ນແຫຼະເນາະ ຫຼາຍສິ່ງຫຼາຍຢ່າງ ກະຫຼາຍຜູ້ຫຼາຍຄົນ ກະຄືເວົ້າຫັ້ນແຫຼະ ຖ້າເຂົ້າໄປໂຮງໝໍກໍອາດຊິຮູ້ວ່າໃຊ້ຈ່າຍແບບໃດ ແລ້ວກະມີຫຍັງແດ່ເນາະ ພີ່ນ້ອງເນາະ ອັນນີ້ລະ ຫຼາຍຜູ້ຫຼາຍຄົນກໍວ່າ ໂອ້ຍ ຄືຜ່າຕັດນ້ອງສົດໆແທ້ວ່າຊັ້ນ ຄືສຽງຮ້ອງສຽງສະໜັ່ນ ສຳລັບແມ່ແຫຼະ ເຄີຍເຂົ້າຜ່າຕັດຢູ່ວ່າເນາະ ຫຼາຍຜູ້ຫຼາຍຄົນກໍແບບວ່າເພິ່ນກໍເວົ້າສຽງດຽວກັນແຫຼະ ເພາະວ່າເພິ່ນໄດ້ຍິນສຽງອັນ ທາງສາວນວນເອົາຄລິບນ້ອງເພິ່ນຂຶ້ນເນາະ ແຕ່ວ່າເອົາພາບນ້ອງເພິ່ນປົກ ເພາະວ່າຫຍັງພີ່ນ້ອງ ເພາະວ່າບໍ່ຢາກໃຫ້ເຫັນທາງແພດທາງໝໍເພິ່ນ ເວລາເອົານ້ອງເພິ່ນໄປຫັ້ນແຫຼະເນາະ ກໍຄືຄວາມເຈັບປວດທໍລະມານຂອງນ້ອງເພິ່ນເນາະ ກໍຄືຊ່ວງນີ້ກໍອາກາດມັນໜາວເນາະ ພີ່ນ້ອງເນາະ ເປັນນີ້ເປັນຫັ້ນ ເຈັບປວດແບບສຸກເສີນເນາະ ອຸບັດຕິເຫດນີ້ມັນກະບໍ່ໄດ້ໃຫ້ເວົ້າເລີຍເນາະ ແບບເຈັບແບບທໍລະມານເນາະ. ນີ້ກໍເຫັນໃຈທາງນ້ອງເພິ່ນຫຼາຍທີ່ສຸດເລີຍ ທາງເຮົາເຫັນກໍຍັງ ໂອ້ຍ ໃຈຢາກຂາດນຳເພິ່ນ ພີ່ນ້ອງເອີຍເນາະ. ເພາະວ່າຈັບໜ້ອຍໜຶ່ງກໍບໍ່ໄດ້ເນາະ ຍໍໜ້ອຍໜຶ່ງກໍບໍ່ໄດ້ ທາງນ້ອງເພິ່ນກໍເລີຍວ່າອົດເອົາ ອົດເອົາເນາະ ກໍເລີຍເອົານ້ອງເພິ່ນໄປ. ເມື່ອວານນີ້ກໍຖືວ່າເສັດສິ້ນແລ້ວລະເນາະ. ຕອນນີ້ກໍຄືຫຼາຍຜູ້ຫຼາຍຄົນກໍອາດຊິຕິດຕາມທາງສາຍບຸນເຮົາຢູ່ ເພາະວ່າຍັງຢູ່ສະຫວັນນະເຂດເນາະ. ເພາະວ່າມື້ວານນີ້ກໍທາງສາວນວນກໍເປັນໂລດນ້ອຍເນາະ ມັນໜາວ ພີ່ນ້ອງເອີຍ ກໍເລີຍຂຶ້ນມາກ່ອນເນາະ ເພາະວ່າຍັງບໍ່ໄດ້ລໍຟັງວ່ານ້ອງເພິ່ນອອກມາແຕ່ຫ້ອງຜ່າຕັດເນາະ ກໍເລີຍພາກັນມາກ່ອນ ພີ່ນ້ອງເອີຍເນາະ. ພີ່ນ້ອງ ກໍຄືມື້ນີ້ກໍອອກມາອະທິບາຍເນາະ ໃຫ້ FC ຫຼາຍຜູ້ຫຼາຍຄົນເຂົ້າໃຈເນາະ. ເພິ່ນກໍວ່າ ໂອ້ຍ ວ່າ ອັນຜ່າຕັດໝໍບໍ່ໄດ້ໃສ່ຢາສະຫຼົບກ່ອນ ຫຼື ຜ່າຕັດສົດໆ ນ້ອງແຕ່ກະທົນໄມ່ໄຫວ ຫຼືວ່ານັ້ນຫັ້ນແຫຼະເນາະ. ເພິ່ນກໍວ່າຄິດວ່າແພດໝໍຫັ້ນນະ ຜ່າຕັດແບບນ້ອງເພິ່ນສົດໆ ບໍ່ໄດ້ສີດຫືດສີດຢານະເນາະ ພີ່ນ້ອງເນາະ. ຄວາມໝາຍຫຼາຍໆຜູ້ເຂົ້າໃຈເນາະ ເພາະວ່າກໍແມ່ນຫັ້ນລະ ແນວເພິ່ນກໍບໍ່ເຫັນເນາະ. ແຕ່ທາງສາວນວນກໍອະທິບາຍຢູ່ກ່ອນອັນນ່າເປີດຄລິບເນາະ ກໍຄືແບບທາງສາວນວນກໍບອກວ່າ ຊິໃຫ້ຟັງສຽງຕອນໂຍກຍ້າຍນ້ອງເຂົ້າຫ້ອງຜ່າຕັດເນາະ. ທາງສາວນວນກໍອະທິບາຍໃຫ້ຟັງຢູ່ເນາະ ກໍຄືຫຼາຍຜູ້ຫຼາຍຄົນກໍອາດຊິບໍ່ເບິ່ງຄລິບໃຫ້ສຸດ ຫຼືວ່າລາຍລະອຽດຫັ້ນນະເນາະ ພີ່ນ້ອງເນາະ. ກໍບໍ່ເປັນຫຍັງ ພີ່ນ້ອງເອີຍ ຈັ່ງໃດກໍຂໍກຳລັງໃຈທຸກໆຄົນເນາະ ເປັນກຳລັງໃຈໃຫ້ກັນແລະກັນເນາະ ບໍ່ວ່າທາງສາວນວນ ຫຼືວ່າທາງນ້ອງແຕ່ເນາະ ກໍເປັນກຳລັງໃຈໃຫ້ນ້ອງເພິ່ນເນາະ ຄືເວົ້າຫັ້ນແຫຼະ. ກໍທາງເຮົາກໍສົງສານເນາະ ກໍຈຶ່ງບໍ່ໄດ້ປະໄດ້ຖິ້ມທາງນ້ອງເພິ່ນ ເອັນດູສົງສານ ເຖິງແມ້ເຮົາກໍບໍ່ມີເງິນມີຄຳຊ່ອຍນ້ອງເພິ່ນ ແຕ່ກໍຊ່ອຍເຜີຍແຜ່ເນາະ ຊ່ວຍເຜີຍແຜ່ ຫຼືວ່າຜູ້ໃຈເບາະໃຈບຸນເນາະ ຖືວ່າເວົ້າງ່າຍໆ ຜູ້ເພິ່ນມີເງິນຫຼາຍເນາະ ສາມາດທີ່ວ່າຢາກຊ່ອຍນ້ອງເພິ່ນໄດ້ເນາະ ກໍສາມາດຕິດຕໍ່ພົວພັນທາງເຮົາສາຍບຸນໄດ້ເນາະ ພີ່ນ້ອງເນາະ. ຊິເປັນເງິນເລັກໆນ້ອຍໆເນາະ ກໍຂຶ້ນຢູ່ກັບນ້ຳອົກນ້ຳໃຈເນາະ ພີ່ນ້ອງເນາະ. ອັນນີ້ກໍຄືອະທິບາຍຢາກໃຫ້ເຂົ້າໃຈທຸກຄົນຫັ້ນລະເນາະ ກໍຄືເພິ່ນເວົ້າຫັ້ນແຫຼະເນາະ ຢ່າລໍອັນນ່າແຕ່ຊ່ອງໃຫຍ່ນີ້ນັ້ນ ກໍທາງເຮົາກໍບໍ່ໄດ້ວ່າລໍດອກເນາະ ພີ່ນ້ອງ ກໍຊ່ອງນ້ອຍເຮົາກໍສາມາດແບບວ່າເຜີຍແຜ່ ຫຼືວ່າຖ່າຍທຳລົງໄປເນາະ. ອັນນີ້ກໍທາງຜູ້ຫຼັກຜູ້ໃຫຍ່ເຫັນຫຼືບໍ່ເຫັນ ກໍອັນນີ້ກໍບໍ່ຮູ້ເນາະ ເພາະວ່າເຮົາກໍເຜີຍແຜ່ໄປທົ່ວໂລກ ອາດຊິເຫັນເນາະ ພີ່ນ້ອງເນາະ. ຈັ່ງໃດທາງສາວນວນເວົ້າຜິດເວົ້າຖືກເນາະ ຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍຄືອອກມາອະທິບາຍໃຫ້ຫຼາຍຜູ້ຫຼາຍຄົນເນາະ ທີ່ຍັງບໍ່ເຂົ້າໃຈຫັ້ນລະເນາະ. ໂດຍ ກໍຖືວ່າຕອນນີ້ນະ ນ້ອງເພິ່ນອາດຊິອອກມາແຕ່ຫ້ອງຜ່າຕັດທີ່ຮຽບຮ້ອຍແລ້ວລະເນາະ ພີ່ນ້ອງເນາະ. ບາດມື້ນີ້ເນາະ ຖ້າວ່າທາງສາວນວນໄດ້ໄປ ມີໂອກາດເນາະ ຖ້າຍັງບໍ່ຂ້ອງບໍ່ຄານຳເຮືອນນຳຊານບ້ານຊ່ອງເນາະ ກໍຊິໄດ້ໄປຫານ້ອງເພິ່ນຄືເກົ່າເນາະ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ FC ປ້າດົງ ໝູ່ເພື່ອນທຸກຄົນຫັ້ນລະເນາະ ທີ່ເຂົ້າມາຕິດຕາມ ແລະ ກໍຮັບຊົມ ກໍຢ່າລືມເຂົ້າມາກົດໄລກົດແຊ ແລະ ກໍກົດຕິດຕາມໃຫ້ທາງສາວນວນເດີເນາະ ພີ່ນ້ອງເນາະ ເພື່ອມີກຳລັງໃຈ ແລະ ກໍທຳຄລິບລົງໄປເລື້ອຍໆເນາະ. ໂດຍ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍອວຍພອນອວຍໄຊໄປໃຫ້ທາງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ທີ່ຕິດຕາມ ແລະ ຮັບຊົມຄລິບນີ້ ກໍຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ ເຮັດທຸລະກິດການຄ້າການຂາຍກໍຂໍໃຫ້ຈະເລີນຈະເລີນໄປມື້ໜ້າເດີເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເນາະ ທຸກປະການທຸກຢ່າງເນາະ ພີ່ນ້ອງເນາະ ທີ່ປາດຖະໜາ ແລະ ກໍຕັ້ງໃຈເດີເນາະ. ສາທຸເນາະ ອວຍພອນອວຍໄຊໃຫ້ທຸກຄູ່ທຸກຄົນ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ກໍຮັບຊົມເນາະ. ຈັ່ງໃດຄລິບນີ້ໄປແລ້ວເນາະ ພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີ.